ຂະບວນລົດຄາລາວານປະຫວັດສາດ Mercedes-Benz ເພື່ອຮ່ວມສະເຫຼີມສະຫຼອງຄົບຮອບ 140 ປີ ແຫ່ງນະວັດຕະກຳຍານຍົນ ເດີນທາງຢ້ຽມຢາມສະຖານທີ່ທ່ອງທ່ຽວທີ່ສຳຄັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດສະເຫຼີມສະຫຼອງຄົບຮອບ 140 ປີ ແຫ່ງນະວັດຕະກຳຍານຍົນ, ຂະບວນຄາລາວານຍານຍົນນຳພາໂດຍລົດຍົນ Mercedes-Benz ໄດ້ເດີນທາງຄັ້ງປະຫວັດສາດຂອງນະວັດຕະກຳຍານຍົນລະດັບໂລກໄປຍັງ 140 ສະຖານທີ່, ໄລຍະທາງຫຼາຍກວ່າ 50,000 ກິໂລແມັດ, ຂ້າມຜ່ານຫົກທະວີບທົ່ວໂລກ. ໃນນີ້ ສະຖານທີ່ທ່ອງທ່ຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການຄັດເລືອກໃຫ້ເປັນໜຶ່ງໃນຈຸດໝາຍປາຍທາງອັນສຳຄັນຂອງເສັ້ນທາງແຫ່ງປະຫວັດສາດໃນຄັ້ງນີ້, ໂດຍການເດີນທາງນຳໃຊ້ລົດລະດັບເຮືອທຸງ Mercedes-Benz S-Class ໄດ້ເດີນທາງລົງສູ່ພາກໃຕ້ຂອງປະເທດລາວ, ໂດຍໄດ້ໄປຢ້ຽມຢາມມົນສະເໜ່ຂອງວັດທະນະທຳປະຫວັດສາດຂອງແຂວງສະຫວັນນະເຂດ ແລະ ສະຖານທີ່ມໍລະດົກໂລກວັດພູຈຳປາສັກ. ການເດີນທາງຄັ້ງປະຫວັດສາດນີ້ ບໍ່ພຽງແຕ່ເປັນການສະແດງຄວາມເຄົາລົບ ແລະ ຍົກຍ້ອງຕໍ່ຜູ້ທີ່ບຸກເບີກວົງການຍານຍົນເທົ່ານັ້ນ, ຫາກເປັນໂອກາດອັນດີໃນການຊຸກຍູ້ ແລະ ເຜີຍແຜ່ມໍລະດົກທາງວັດທະນະທຳ, ປະຫວັດສາດ ແລະ ການທ່ອງທ່ຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກ້າວໄກສູ່ສາຍຕາຊາວໂລກອີກດ້ວຍ. ການເດີນທາງຄັ້ງປະຫວັດສາດນີ້ໄດ້ເລີ່ມຕົ້ນຂຶ້ນຢ່າງເປັນທາງການໃນວັນທີ 29 ມັງກອນ 2026 ທີ່ຜ່ານມາ, ໂດຍປ່ອຍຂະບວນລົດອອກຈາກຫໍພິພິທະພັນ Mercedes-Benz ທີ່ເມືອງສະກຸດກາດ ປະເທດເຢຍລະມັນ. ຂະບວນລົດຍົນໄດ້ແລ່ນຜ່ານເສັ້ນທາງສຳຄັນໃນທະວີບເອີຣົບ ເຊັ່ນ ປະເທດຝຣັ່ງ, ແອັດສະປາຍ ແລະ ແບນຊິກ, ກ່ອນທີ່ຈະຂ້າມທະວີບມາສູ່ອາຊີ ໂດຍຜ່ານປະເທດຈີນ, ຍີ່ປຸ່ນ ແລະ ຫວຽດນາມຕາມລຳດັບ. ຫຼັງຈາກສຳເລັດພາລະກິດການເດີນທາງອັນຍາວນານນີ້, ລົດຍົນທັງສາມຄັນໃນຂະບວນຈະນຳໄປຈັດສະແດງໄວ້ທີ່ຫໍພິພິທະພັນ Mercedes-Benz ທີ່ເມືອງສະກຸດກາດ ປະເທດເຢຍລະມັນ ເພື່ອເປັນມໍລະດົກທາງປະຫວັດສາດຕື່ມອີກ.